ອາຣາວຕະງານ ອາຣາວເດ້. ເອີຍ ໂຮມເດີລະ ໂຮມຢູ່ນີ້ບໍ່? ໂອ້ ມາອາບນ້ຳຢູ່ນີ້ເດ້. ແມ່ນພິນເບ. ໂອ້ ຍ່າງມາແຕ່ເມືອງ ຊື້ຜ້າ ເຈິງປາ ເຈິງປາ ຊື້ຜ້າ. ບໍ່ລ້າງຕັງໂກ ໄດ້ລະຈ່ອຍຕັງໂກ. ຈ່ອຍ ຖຽງ ຖຽງນາ. ສາມີບໍ່ຢູ່? ຮະ? ບໍ່ມີຜົວ. ບໍ່ມີຜົວ. ອໍ ເປັນຄົນໂສດບໍ່? ເອົາ ໃນການເດີນທາງໄປໆມາໆແຖວນີ້ກະ ຊ່ວງລະດູຝົນນີ້ ທາງມັນຈະມື່ນທຸກຄົນເດ້. ນີ້ ແຕ່ວ່າຊາວບ້ານໄປໄດ້ ເຮົາກໍໄປໄດ້ຄືກັນ. ນີ້ ຢູ່ນີ້ຈະເປັນບ່ອນອາບນ້ຳເຂົາໄດ໋ ຢູ່ນີ້ເດ້. ມາໂອມເດີບໍ່? ໂຮມເດີ. ອໍ ຮະ? ອາຣາວຕະງານ ອາຣາວເດ້. ເອີຍ ໂຮມເດີລະ ໂຮມຢູ່ນີ້ບໍ່? ໂອ້ ມາອາບນ້ຳຢູ່ນີ້ເດ້. ອັນນີ້ຄືສະຖານທີ່ບ່ອນອາບນ້ຳ ບ່ອນລ້າງຖ້ວຍເຂົາ. ໂອ້ຍ ເສັ້ນທາງກໍຄ່ອນຂ້າງຫຍຸ້ງຍາກລຳບາກເດ້ແຖວນີ້ ໄປມາຍາກເຕີບ. ເປັນແນວໃດເຂົາຈັ່ງມາຢູ່ແບບນີ້ ບ້ານປ່າບ້ານດົງ ບ້ານລຶກລັບ. ເຂົາເຈົ້າມາຢູ່ນຳສວນຢາງບົງ ມາຢູ່ນຳໄຮ່ ເຂົາເຈົ້າມາເຮັດສວນມັນຕົ້ນຢູ່ພີ້. ອັນທີ່ເຮົາເຫັນນີ້ກໍມີແຕ່ຄ້າງມາໂຖເຂົາເຈົ້າ ແລ້ວກໍມີແມ່ນ້ຳສາຍໜຶ່ງທີ່ຫຼໍ່ລ້ຽງຊີວິດຂອງເຂົາ. ມີວ່າຊິໄປ ການໄປຊ່ອນປູຊ່ອນປາ ການຊັກເຄື່ອງ ນ້ຳກິນ ນ້ຳໃຊ້ ນ້ຳດື່ມ ໄດ້ມາເອົາຢູ່ນີ້ແຫຼະ. ຍາມໜ້າຝົນມານ້ຳຈະໄຫຼແຫ້ງໄດ້ຢູ່ນີ້ເດ້ ເຫັນບໍ່? ເດ້ ກໍເປັນນ້ຳນີ້ມັນກໍໃສຕະຫຼອດເລີຍ. ຊາວບ້ານຈະມາອາບນ້ຳຢູ່ນີ້ແຫຼະແຕ່ລະມື້. ຫັ້ນເດ້ ເອົາ ມາໃຊ້ຊີວິດແບບທຳມະຊາດ ຢູ່ກັບທຳມະຊາດທຸກຄົນ. ຟັງສຽງຂຽດຕະໂອດຮ້ອງອວາດອວາດໃນຍາມຄ່ຳຄືນ. ແຖວນີ້ເນື້ອທີ່ທຳການຜະລິດເຂົາຫຼາຍ ສ່ຳຊິເຮັດປູກມັນຕົ້ນນະ. ບ້ານເຫຼືອພຽງແຕ່ຫ້າຫຼັງ. ໂອ້ຍ ເອົາ ສົງໄສໄປບໍ່ຖືກລ່ອງແລ້ວຂ້ອຍນີ້. ອຸ້ຍ ອຸ້ຍ ມາແຕ່ເມືອງບໍ່? ແມ່ນ. ເມືອບ້ານເລີນີ້? ແມ່ນ. ແວ່ນຈະແລະໂຈ ແວ່ນພິນເບ. ໂອ້ ຍ່າງມາແຕ່ເມືອງ ແມ່ນ. ຊື້ຜ້າ ເຈິງປາ ເຈິງປາ ຊື້ຜ້າ. ນີ້ຜູ້ສາວ ສາວເມືອງສະໝຸຍ. ໂອ້ ຕາມອ້າຍໄດ໋. ເອົາ ຜູ້ມື້ ຜູ້ມາ ຜູ້ໄປ ທຸກຄົນ ບາງຄົນກໍສ່ວນຫຼາຍເຂົາເຈົ້າຍ່າງເອົາໄດ໋ ຜູ້ເຖົ້າໄດ໋. ຄົນເຖົ້າສ່ວນຫຼາຍເຂົາເຈົ້າຍ່າງເອົາ ຍ່າງໄປຕະຫຼາດ ໄວລຸ້ນກໍຂີ່ລົດ. ທຳມະຊາດແຖວນີ້ມັນງາມໄປອີກແນວໜຶ່ງທຸກຄົນ ງາມແບບເຢັນໆເລີຍ. ອັນນີ້ເດ້ ໂຂນີ້ກໍບ່ອນປຸງ ບ່ອນແຄບ ບ່ອນກວ້າງ ກໍເປັນເອກະລັກຂອງເມືອງສະໝຸຍເລີຍເດ້. ໃນເມື່ອກ່ອນ ໂຂນີ້ໜ້າຈະຮອດນີ້. ອັນນີ້ ຢູ່ບ່ອນນີ້ເປັນເລີຍ ເຂົາຈະເຮັດຊາວໂຂຊື່ ເພາະວ່າບາງປີນ້ຳຖ້ວມແຮງເດ້ ຢ້ານກ້ອນຫີນ ຢ້ານຕົ້ນໄມ້ໃບຫຍ້າໄຫຼມາພັດເຊີ ເຂົາເຈົ້າກໍເປີດອາດລາດຢູ່ແບບນີ້ເລີຍ ໂຂນີ້ ກໍເປັນຈຸດຊົມວິວຂອງໝູ່ບ້ານເລີຍນະ. ທຳມະຊາດກະງາມ ເຂົາເອີ້ນວ່າບ້ານຖຽງນາຕັງໂກແຖວນີ້. ອາກາດເຢືອກເຢັນຫຼາຍ. ຮອດນີ້ຈະເປັນເຂດອັນຮັກສາ ເຂດປົກປັກຮັກສາຂອງບ້ານລະວາເໜີ. ມື້ນີ້ຝົນຕົກ ເຫັນບໍ່ ເສັ້ນທາງເປະລະ. ມີລົດຈົກ ລົດອັນນີ້ເຂົາເຈົ້າຈະມາຈົກເອົາແຮ່ເອົາຊາຍ ຢູ່ຕາມນີ້ແຫຼະ ຢູ່ຫ້ວຍເຊທີ່ເຮົາຂ້າມໄປຂ້າມມາ. ໂອ້ ນີ້ໝູ່ບ້ານຫຼັງນ້ອຍໆ ຢູ່ກັນແບບງຽບສະຫງົບ. ໂອ້ ໄວເນາະ ເຈົ້າຂັບລົດເນາະ ສະແດງວ່າສົມມາແຕ່ສະຫວັນອີ່ຫຼີ. ຄ່ອຍໆຂີ່ໄວ້. ມື້ນີ້ກໍລົມແຮງເດ້ ສຽງລົບກວນຫຼາຍເດ້ ດັງອຸອະອະເດ້. ອັນນີ້ກໍບ້ານເທງນາ ຕໍ່ທີ່ບ້ານເທງນາ ເທງນາບ້ານຕັງໂກທຸກຄົນ ຕັງໂກຂອງຊົນເຜົ່າກະໂດ. ອັນນີ້ເປັນພຽງເທງນາເຂົາເຈົ້າເດ້ ນີ້ຢູ່ກັນແບບນີ້ແຫຼະ. ບາງເທື່ອເຂົາກໍກັບເມືອບ້ານຕັງໂກພຸ້ນ ກັບເມືອບ້ານຕັງໂກ ເພື່ອເມືອເຮືອນເຂົາເຈົ້າຢູ່ພຸ້ນ. ສະບາຍດີ ບ້ານຊວນ ກິນເຂົ້າແລ້ວບໍ່? ເພິ່ນບໍ່ໄດ້ຍິນໃດ ຫູບໍ່ໄດ້ຍິນ. ແມ່ບໍ່ໄດ້ຍິນເນາະ. ເລີຍຈອມ ເລີຍຈອມ ບໍ່ຮູ້ຈັກ ເພິ່ນເຖົ້າຫຼາຍແລ້ວ ເພິ່ນບໍ່ໄດ້ຍິນ. ເພິ່ນບໍ່ໄດ້ຍິນສຽງ. ລົດເຂົາເຈົ້າສ່ວນຫຼາຍເປັນນຳມາແຕ່ຫວຽດນາມ. ໂອ້ Xin chào. Chưa về nhà? Chưa. Chưa hả? Chưa về nhà. Nhà đây rồi thì tôi về chứ cái gì nữa. Có về nhà Tăng Cô. Nhà Tăng Cô, bộ bản làng á. Ồ. Bộ làng Tăng Cô, đây là chòi Tăng Cô. Chòi. Chòi. ຖຽງນາ. ຢູ່ພີ້ເລີຍເນາະ. Ở đây luôn. Đây luôn. Ở đây ngủ đây, làm rẫy làm ruộng bên này. Ừ. Làm rẫy ruộng bên này này. ສະບາຍເນາະ ບໍ່ຕ້ອງເມືອ ຢູ່ພີ້ເລີຍ ຝີງໄຟນະ. Làm tập quán á, thì về làng. ອໍ ນ້ຳດື່ມນ້ຳໃຊ້ລົງໄປເອົາຢູ່ພຸ້ນບໍ່? Nước là lấy. Nước ນີ້ ນ້ຳກັອກນີ້. ອໍ ນ້ຳກັອກ. ນ້ຳກັອກ. ແຕ່ວ່າລົງອາບນ້ຳຢູ່ພຸ້ນ Đi tắm nước bên đó. Bên suối, bên suối to. ບ່ອນຫ້ວຍໃຫຍ່ໆ ໄປຕັກນ້ຳ ໄປອາບນ້ຳຢູ່ພຸ້ນ. ແຕ່ວ່ານ້ຳດື່ມນີ້ nước cốc. Nước cốc. ອໍ ນ້ຳດື່ມ ນ້ຳດື່ມຄືນ້ຳສ້າງບາດານ ນ້ຳລິນ. Nước cốc ລະຄືນ້ຳລິນ. ປາໂທ້ ຟືນອີ່ເພາະຫຼາຍຂະໜາດເລີຍ. Nhiều hả? Gỗ nhiều. ຟືນຫຼາຍ. Có người ở nhà không? ມີຄົນເຮືອນ ຮະ? ຫຼັງນີ້ເຮືອນຮ້າງ ເຮືອນຫຼັງນັ້ນງາມເນາະ. ຫຼັງນ້ອຍ ເຮັດແບບຄັກໆເລີຍເນາະ ເຂົາເຮັດເນາະ. ອໍ ຕົວນີ້ເປັນບ້ານຮ້າງ ເປັນເຮືອນຮ້າງແລ້ວຕົວນີ້. ອັນນີ້ຈະເປັນເຮືອນຍຸກໃໝ່ ເຮັດແບບສະບາຍໆ ເອົາກ້ອນຂີ້ຫີນຂຶ້ນມາປູ ແລ້ວກະປູຊີມັງເຊີ ຢູ່ກັນແບບນ້ອຍໆ. ເດ້ ຄັກໄດ໋ ວິຖີຊີວິດທຸກຄົນເອີຍ. ອັນນີ້ເປັນພຽງເຮືອນຖຽງນາ ຖຽງໄຮ່ຖຽງນາເຂົາ ເຮືອນເປັນເຮືອນກໍ່ລະ ເຈົ້າຢູ່ພີ້ເລີຍ. ເຮືອນລູກເຮືອນຫຼານ ເຮືອນຜູ້ເຖົ້າຜູ້ໂອເຂົາຢູ່ພີ້. ໂອ້ ເຮັດເຮືອນໃໝ່ເນາະ ຕະຕະໄມ້. ຝີງໄຟບໍ່? ໜາວບໍ່? ແມ່ນ. ອໍ ຊິເລີຢູ່ກັນແນວເລີ. ອໍ ອໍ ເຮັດກິນ Làm ăn ຕາຈ້າ. ເຮັດກິນຫຍັງ? ຮະ? ຕາລະໄວ. ເປັນຕາແຊບເນາະ ຊື້ຊີ້ນມາແຕ່ເມືອງ ຢູ່ກັນແບບນີ້ເລີຍ. ອາບັງບໍ່? ບໍ່ ເຮັດຕຳເຂົ້າປຸ້ນ. ຕຳເຂົ້າປຸ້ນ. ແມ່ນ. ໂອ້ ຕຳເຂົ້າປຸ້ນ ເບິ່ງເດີ ອັນນີ້ເຮືອນເຈົ້າເອງແມ່ນບໍ່? ອໍ ສາມີບໍ່ຢູ່? ຮະ? ບໍ່ມີຜົວ. ບໍ່ມີຜົວ. ອໍ ອໍ ເປັນຄົນໂສດບໍ່? ແມ່ນ. ຜູ້ສາວບໍ່ນີ້? ຜູ້ສາວ? ແມ່ນ. ກະມອນ. ອໍ ຕຳແນວໃດ? ເອົາ ເຮັດ ເຈົ້າຕຳເອງ ເຈົ້າຕຳເອງເລີຍບໍ່? ອັນນີ້ຊື້ມາແຕ່ຕະຫຼາດບໍ່ນີ້? ຊື້ມາແຕ່ເມືອງ. ອໍ ຮູ້ຈັກກັນພໍຊື້ມາ. ບ້ານເຈົ້າອາຫານຫຼາຍເນາະ. ພຸ້ນ ແມ່ນຫຍັງເຈົ້າເອີ້ນນະ? ເຈົ້າຕະແຮງ ແມ່ນຫຍັງ? ເຈົ້າເອີ້ນຫຍັງ? ກວດ. ອາກວດ. ຂຽດຕະອວດ ໂຕມັນຮ້ອງອວດໆ ຫັ້ນບໍ່? ແມ່ນບໍ່? ແມ່ນ. ໂອ້ ຫຼາຍເນາະບ້ານເຈົ້າເນາະ. ຂໍອະນຸຍາດຖາມຊື່ນ້ອງແດ່ ນ້ອງຊື່ຫຍັງ? ຫ້າວ. ນ້ອງຫ້າວ. ໂອ້ ນ້ອງຫ້າວ ອາຍຸຈັກປີແລ້ວນີ້? 18. 18 ປີ ເຕັມສາວເລີຍເນາະ. ຂ້ອຍຄິດວ່າ ກໍເລີຍຖາມແບບສາມີມີຢູ່ບໍ່? ກໍເລີຍຖາມໄປກ່ອນ. ນ້ອງເພິ່ນຍັງໂສດໃດ໋ ບໍ່ທັນສ້າງຄອບຄົວ. ເຮືອນນ້ອງເອງເລີຍນີ້. ອ້າຍມາເມື່ອກ່ອນບໍ່ທັນເຮັດ ຫາກໍເຮັດແລ້ວບໍ່? ແມ່ນ. ອໍ ຫາກໍຂຶ້ນ ເດືອນ 12. ເຮັດແລ້ວເດືອນ 12. ແຕ່ເກົ່າເຈົ້າຢູ່ໃສ? ຢູ່ອັດຕະປື. ຢູ່ອັດຕະປື. ໄປຫາເງິນບໍ່? ແມ່ນ. ອໍ ຫາເງິນມາເຮັດເຮືອນນີ້. ໂດຍ. ອໍ ເຮັດຫຍັງຢູ່ອັດຕະປື? ງານຫຍັງເຈົ້າເຮັດ? ບໍລິສັດ. ຢູ່ເຮັດງານນຳບໍລິສັດ. ແມ່ນ. ໄປຊື້ຢູ່ເມືອງບໍ່ ເຂົ້າປຸ້ນ? ຊື້ແຖວເຮືອນແຖວບ້ານ. ອໍ ມີຂາຍຢູ່ເນາະ ເຂົ້າປຸ້ນແຫ້ງມາລະລົກເອົາ. ແມ່ນ. ໂອ້ ເຂົ້າປຸ້ນແຫ້ງ. ມາເຈີຜູ້ສາວອາຍຸ 18 ປີແລ້ວ ຍັງຊິໄປເຮັດງານນີ້ບໍ່ ຫຼືຢູ່ບ້ານເລີຍ? ບໍ່ຈັກ. ຍັງບໍ່ຮູ້. ໂດຍ. ນອນໃສກາງຄືນ? ນອນຢູ່ນີ້? ນອນຢູ່. ນອນແລ້ວເຮືອນຫຼັງໃຫຍ່ພຸ້ນ. ຜູ້ບ່າວມາລົມໄດ້ເຮັດໃດຈັ່ງລົມໄດ້? ບໍ່ມີຜູ້ບ່າວ. ສົມມຸດວ່າເຂົາມາຫານີ້ ເຮັດໃດຈະເອີ້ນເອົາ? ບໍ່ເຄີຍອອກແຕ່ເຮືອນ. ບໍ່ເຄີຍອອກແຕ່ເຮືອນ. ອໍ ໄປຫຼິ້ນຢູ່ບໍ່? ໄປຫຼິ້ນຢູ່ຂົວເຊບັ້ງເຫງຢູ່ບໍ່? ເຊໂປນຢູ່ບໍ່? ຢ່າໄປຖ່າຍຮູບໄປຖ່າຍຫຍັງ. ນີ້ຂົວບ້ານເຈົ້າງາມແລ້ວເນາະ ມີຂົວງາມຢູ່ບ້ານແລ້ວ. ອໍ ເອົາເຮັດເລີຍ ບໍ່ຕ້ອງອາຍ ຕຳເລີຍເຂົ້າປຸ້ນນະ. ນ້ອງຫ້າວ ຫ້າວບໍ່? ລືມແລ້ວ. ແມ່ນ. ເອີ ສາວຫ້າວ. ເພິ່ນມາ ເພິ່ນຫາກໍມາຢູ່ເຮືອນໄດ໋. ນີ້ອາຫານການກິນເພິ່ນນັ້ນນະ ຂຽດຕະໂອດ. ໂອ້ ເອາະຫຼາຍເນາະ ຂຽດເນາະ. ອຸ້ຍເລີຍເນາະ. ເຈົ້າເປັນສາວກະໂດບໍ່? ເຜົ່າກະໂດບໍ່? ປາໂກະ. ໂອ້ ສາວປາໂກະ ມີແຕ່ຄົນງາມເນາະ ປາໂກະເນາະ. ອາຍຸ 18 ປີ ນ້ອງຫ້າວ ເປັນສາວປາໂກະ. ພໍ່ແມ່ໄປໃສຄືບໍ່ເຫັນ? ພໍ່ໄປວຽກ. ອໍ ພໍ່ໄປວຽກ. ອໍ ອາຊີບຂອງເຂົາເຈົ້າກໍຄືເຮັດໄຮ່ເຮັດສວນ. ນີ້ກະພາໃຫຍ່ ອາແຕະ ອາຈ້ອຍ. ອັນນີ້ເປັນເພງເຮືອນແຕ່ງຢູ່ຄູ່ກິນ. ແມ່ນ. ອໍ ເພງແຕ່ນອນຫຼິ້ນຊື່ໆນີ້ເນາະ. ເອົາເຮັດກິນ ຕາຈ້າ ບໍ່ຕ້ອງອາຍ ສາວປາໂກະ. ກິນເຂົ້າທ່ຽງແລ້ວບໍ່ມື້ນີ້? ຍັງ. ຍັງ. ຊິກິນຕຳເຂົ້າປຸ້ນນີ້. ອໍ ອັນນີ້ອາຫານຊີ້ນງົວຊີ້ນຄວາຍເດ້ນີ້ ເປັນເນື້ອວົວ. ພໍ່ເພິ່ນຊື້ມາ ມີຫົວພໍ່ເພິ່ນເອົາມາແຕ່ເລີບຸ. ເຈົ້າໄປກ້ານເອງບໍ່ຂຽດ? ອາກວດ. ພໍ່ໄປກ້ານ. ເທີ ສະແດງວ່າຫຼາຍເນາະ ກ້ານຕຳຫ້ວຍນີ້ເຊນີ້ເລີຍບໍ່? ເອີ ພໍໄດ້ກິນເນາະ ບ້ານເຈົ້າເນາະ. ບ້ານອ້າຍຫາຊື້ກໍຍັງບໍ່ຢາກມີແລ້ວ ຫາຊື້ກິນກໍມີແລ້ວ ມັນອຶດ. ເຂົາຂາຍກິໂລລະ 40-50 ພັນ. ເອົາ ນ້ອງຫ້າວ ເພິ່ນມີກ້າຮອດຕຳໝາກຫຸ່ງ ມີກ້າຮອດຕຳເຂົ້າປຸ້ນບາດນີ້. ອາຍບ່າວສີຫອມ. ເອົາ ບໍ່ລົບກວນຫຼາຍເດີ ໄປກ່ອນ. ຂອບໃຈຫຼາຍໆ ມື້ໜ້າຊິມາຫາເດີ. ມື້ອື່ນໄປໃສມື້ອື່ນ? ມື້ອື່ນມັນຍັງບໍ່ຈັກ ຍັງບໍ່ຮູ້ບ່ອນໄປ ຢູ່ເຮືອນຄືເກົ່າເນາະ. ເອົາ ມື້ໜ້າມາຫາເດີ ມື້ໜ້າມາຢາມໃໝ່. ບາຍບາຍ ນ້ອງຫ້າວ. ເອົາ ໂອເຄທຸກຄົນເດີ ເລື່ອງເລົ່າມື້ນີ້ໜາວຫຼາຍ ໄປສະເຫຼີໜາວຢູ່ຫັ້ນ ຝົນຕົກຝົນຝອຍ ໄດ້ມາຮອດ ມາແຕ່ບ້ານລຶກລັບ ແລ້ວເຮົາມາຕໍ່ກັນຢູ່ທີ່ນີ້ນະ ຄືບ້ານຖຽງນາ ບ້ານຕັງໂກນີ້ແຫຼະ. ເອົາ ຊິໄດ້ເດີນທາງເຂົ້າເມືອງແລ້ວບາດນີ້ທຸກຄົນ ຫາພັກຜ່ອນ. ຊຸມເຮົາບໍ່ທັນໄດ້ກິນເຂົ້າງ່າຍ ທ້ອງເລີ່ມຈັບໄກ່ແລ້ວ. ເດີນທາງພັກຜ່ອນກ່ອນ ພົບກັນໃໝ່ໃນວິດີໂອຕໍ່ໄປນະ.